ຕັດສິນໃຈກະຊິໄດ້ປະພໍ່ຢູ່ຜູ້ດຽວເນາະ ຫາວຽກເຮັດແຫຼະທຸກຄົນ. ຊ່ວງນີ້ກະບໍ່ມີເງິນເກັບພໍກີບແລ້ວ ນັບແຕ່ຄ່ານ້ຳຄ່າໄຟກະບໍ່ທັນໄດ້ຈ່າຍເນາະ. ກະໄດ້ເດືອນປາຍແລ້ວເດ້ ຄ່ານ້ຳກະ 2 ເດືອນບໍ່ທັນໄດ້ຈ່າຍ ກະເລີຍຕັດສິນໃຈຊິໄປຫາຮັບຈ້າງ. ຝາກເປັນກຳລັງໃຈແດ່ເດີພີ່ນ້ອງເນາະ ທີ່ເຂົ້າມາຮັບຊົມຄລິບນີ້ເນາະ. ຮັກແພງແບ່ງປັນຄືເກົ່າ FC ພີ່ນ້ອງ ກັບມາແຕ່ເຮັດວຽກກະມາຖ່າຍຄລິບຄືເກົ່ານີ້ແຫຼະ. ຄິດຮອດຈອດເຖິງກະເບິ່ງແດ່ເດີພີ່ນ້ອງເນາະ ຄລິບເກົ່າເຮົາແດ່. ສະບາຍດີ FC ພີ່ນ້ອງເບິດສູ່ຜູ້ສູ່ຄົນ. ໂດຍກະ FC ພີ່ນ້ອງທາງໃດກະເຂົ້າມາຮັບຊົມຄລິບນີ້ເນາະ ກະຝາກເປັນກຳລັງໃຈແດ່ເດີພີ່ນ້ອງເນາະ. ກ່ອນຊິໄດ້ອອກໄປທຳງານ ຫຼືວ່າອອກໄປຫາເງິນເນາະ ແຕ່ວ່າຈຸດໝາຍເຮົາຊິຫາເຮັດວຽກແນວໃດເນາະ ກະຍັງບໍ່ທັນໄດ້ຮູ້ເນາະ ເພາະວ່ານ້ອງຊາຍມື້ຄືນເພິ່ນກະໄດ້ໂທເນາະ ຊວນເຮົາໄປຫາເຮັດວຽກນຳກັນ ແຕ່ວ່າບໍ່ຮູ້ວ່າວຽກຫຍັງເຮົາເຮັດເນາະ ກະຍັງບໍ່ທັນໄດ້ຮູ້ທຸກຄົນເອີຍເນາະ. ມີແຕ່ວ່າລາວບອກໄປອັນນີ້ ກຽມເຄື່ອງແຕ່ເຊົ້າ ແລ້ວກະຊິອອກໄປກະປະມານ 1 ໂມງຫາ 2 ໂມງລະເນາະ ກວ່າເຂົາຊິມາເອົາເຮົານະ. ໂດຍເນາະ ບ່າວສີກະຕັດສິນໃຈຊິອອກໄປຮັບຈ້າງ ຕັດສິນໃຈກະຊິໄດ້ປະພໍ່ຢູ່ຜູ້ດຽວເນາະ ຕັດສິນໃຈຊິອອກໄປຫາວຽກເຮັດແຫຼະທຸກຄົນ. ຊ່ວງນີ້ກະບໍ່ມີເງິນເກັບພໍກີບແລ້ວ ນັບແຕ່ຄ່ານ້ຳຄ່າໄຟກະບໍ່ທັນໄດ້ຈ່າຍເນາະ. ກະໄດ້ເດືອນປາຍແລ້ວເດ້ ຄ່ານ້ຳກະ 2 ເດືອນບໍ່ທັນໄດ້ຈ່າຍ ກະເລີຍຕັດສິນໃຈຊິໄປຫາຮັບຈ້າງ. ມັນກະປູກບໍ່ທັນໄດ້ແລ້ວທຸກຄົນເອີຍ ແຕ່ລະມື້ນີ້ກະ ບ່າວສີກັບອີ່ພໍ່ນີ້ກະເມືອສວນປູກມັນ ແລ້ວກະເສຍຫຍ້າເນາະ ບໍ່ທັນໄດ້ແລ້ວ ກະເລີຍຍ້ອນບໍ່ມີເງິນໃຊ້ນັ້ນແຫຼະທຸກຄົນ ກະເລີຍຕັດສິນໃຈໃຫ້ພໍ່ຢູ່ຜູ້ດຽວກັບນ້ອງຊາຍເນາະ. ນ້ອງຊາຍນີ້ກະຢູ່ກັບບ່າວສີນັ້ນແຫຼະ ເພາະວ່າຕັ້ງແຕ່ແມ່ບ່າວສີເສຍນີ້ກະມີແຕ່ຂ້ອຍກັບອີ່ພໍ່ເນາະ ຢູ່ກັບເຮືອນນະ ກະເລີຍຊວນນ້ອງຊາຍລູກນ້າບ່າວຄຳເນາະ ມາຢູ່ນຳ. ເພິ່ນກະຢູ່ກະໄດ້ 2 ເດືອນແລ້ວເດ້ທຸກຄົນ ມາຢູ່ນຳບ່າວສີນີ້ກະ 2 ເດືອນແລ້ວ ກະເລີຍເນາະ ມື້ນີ້ເນາະ ກະຊິກຽມອອກ ອັນນີ້ກຽມເຄື່ອງ ກຽມຊິອອກໄປຫາຮັບຈ້າງແຫຼະ. ຈຸດໝາຍປາຍທາງນີ້ກະຍັງບໍ່ທັນໄດ້ຮູ້ທຸກຄົນເອີຍ ຈັກຊິໄປທາງໃດລະ. ບໍ່ວ່າຊິໄປບໍ່ຄຳ ຫຼືວ່າຊິໄປເປັນກຳມະກອນກໍ່ສ້າງ ຫຼືວ່າຮັບຈ້າງຕ່າງໆເນາະ. ຫຼາຍເດືອນແລ້ວທຸກຄົນເອີຍ ບ່າວສີນີ້ກະບໍ່ມີເວລາຊິໄປຫາຮັບຈ້າງຫາເງິນຫາຄຳເນາະ. ຫາວຽກເຮັດກະຍາກຊ່ວງນີ້ ຊ່ວງບ່າວສີຄາວຽກຫຼາຍໆຫັ້ນກະມີເນາະ ຄົນມາ ອັນນີ້ຊວນໄປຫາຮັບຈ້າງຫາເງິນຫາຄຳນີ້ແຫຼະ ບ່າວສີກະຄາເນາະ. ບາດຍາມບ່າວສີບໍ່ມີວຽກເຮັດລະ ກະຄື 3-4 ມື້ກ່ອນເນາະ ຈົນຊິເຂົ້າເປັນເດືອນແຫຼະ ຫາວຽກເຮັດນີ້ຍາກ. ຫາວຽກເຮັດນີ້ກະບໍ່ມີນະ ຫາທາງໃດກະເຂົາວ່າເຕັມແລ້ວ ໄປທາງໃດເຂົາວ່າເຕັມແລ້ວເນາະ. ມີແຕ່ເຂົາບອກລໍຖ້າ 3-4 ມື້ ລໍຖ້າ 3-4 ມື້ແລ້ວກະບໍ່ເຫັນເນາະ ກະຈົນມາຮອດມື້ນີ້ນະ ບ່າວຊີກໍດີໃຈລະ ຫາວຽກເຮັດຈົນວ່າເປັນເດືອນລະ ຫາກະໄດ້ກຽມເຄື່ອງມື້ນີ້ນະ ແຕ່ວ່າຍັງບໍ່ທັນໄດ້ໝັ້ນໃຈວ່າຊິໄດ້ໄປມື້ນີ້ແທ້ຫຼືບໍ່ເດ້ເນາະ. ມື້ຄືນນີ້ນ້ອງຊາຍກໍໂທວ່າ ເພິ່ນວ່າກຽມເຄື່ອງແຕ່ເຊົ້າເດີອ້າຍ ເພິ່ນວ່າ ກຽມຊິອອກໄປລະ ເພິ່ນວ່າ ເພາະວ່າມື້ນີ້ກະຫົວໜ້າເພິ່ນກະໄປຮັບກຳມະກອນ ບໍ່ມີກຳມະກອນ ເພິ່ນວ່າ ກໍເລີຍຂ້ອຍກະວ່າຊິໄດ້ໄປແທ້ບໍ່ເຮົານີ້ ຄືແບບ 3-4 ມື້ຫຼັງກ່ອນນະ ນ້ອງກໍວ່າຈັ່ງຊີ້ລະ ວ່າໄດ້ໄປ ໄດ້ໄປ ກຽມເຄື່ອງ ອ້າຍກໍກຽມແຕ່ເດືອນປາຍລະ ອ້າຍກໍກຽມເຄື່ອງນະ ລົມໆແລ້ວໆ ກໍຍັງບໍ່ໄດ້ໄປນະ ກໍເລີຍບາງມື້ກໍໄດ້ເມືອຊວນ ບາງມື້ກໍໄດ້ລໍຖ້າຄຳຕອບຢູ່ກັບເຮືອນລະ. ມື້ນີ້ກໍຕັດສິນໃຈແລ້ວກໍໄດ້ຖ່າຍຄລິບເນາະ ບໍ່ຮູ້ວ່າຊິໄດ້ໄປໄດ໋ພີ່ນ້ອງເນາະ. ຄັນໄດ້ໄປແລ້ວກໍ FC ພີ່ນ້ອງທີ່ເຂົ້າມາຮັບຊົມເນາະ ກໍຝາກກົດຕິດຕາມແດ່ພີ່ນ້ອງ ຝາກເປັນກຳລັງໃຈເນາະ. ຊິຕັດສິນໃຈຫາເງິນແຫຼະ ຈຸກແຮງແຫຼະຊ່ວງນີ້ ຫາເຮັດວຽກ ຫາຮັບຈ້າງທາງບ້ານເຮົານີ້ຍາກທຸກຄົນ ບໍ່ມີວຽກເຮັດລະ ບໍ່ຄືທາງບ້ານເຂົາເນາະ ບ້ານອື່ນກໍຍັງມີວຽກເຮັດນະ ທາງບ້ານເຮົານີ້ຫາວຽກເຮັດຍາກທຸກຄົນເນາະ. ບ່າວຊີກະຄິດຮອດຈອດເຖິງ FC ພີ່ນ້ອງເນາະ ບໍ່ຮູ້ວ່າຊິໄປຫາວຽກເຮັດ ຫາຮັບຈ້າງ ບໍ່ຮູ້ວ່າຊິໄດ້ຢູ່ຈັກມື້ຈັກເດືອນເນາະ. ກະຈັ່ງໃດກະບ່າວຊີກະຮັກແພງແບ່ງປັນຄືເກົ່າເດີ FC ພີ່ນ້ອງເນາະ. ກັບມາແຕ່ເຮັດວຽກກະມາຖ່າຍຄລິບເຮັດຄລິບຄືເກົ່າເນາະ. ໃຜທີ່ມັກຄລິບເຮົາ ກະເລື່ອນເບິ່ງຄລິບເກົ່າເຮົາກະໄດ້ເດີພີ່ນ້ອງ. ຄລິບເຮົານີ້ກະກ່ຽວກັບວິຖີຊີວິດ ຫາຢູ່ເຮັດກິນ ແລ້ວກະທຸກໆ ບ່າວຊີເຮັດ ແລ້ວກະກ່ຽວກັບຊີວິດຂອງຕົວເອງນີ້ແຫຼະ ແຕ່ລະວັນນະທຸກຄົນ. ໃຜສົນໃຈກະຮັບຊົມເບິ່ງໄດ້ເນາະ ເລື່ອນຄລິບຜ່ານມາເນາະ. ຝາກເປັນກຳລັງໃຈແດ່ເດີພີ່ນ້ອງເນາະ. ໃຜທີ່ເຂົ້າມາຮັບຊົມຄລິບເຮົາຢູ່ຕອນນີ້ເນາະ ກະຝາກຕິດຕາມ ແລະ ຝາກເປັນກຳລັງໃຈແດ່ເດີ FC ພີ່ນ້ອງເນາະ. ກ່ອນບ່າວຊີກະຊິໄດ້ອອກໄປທຳງານເນາະ ຮູ້ວ່າບໍ່ໝັ້ນໃຈຄືກັນວ່າຊິໄດ້ໄປມື້ນີ້ໃດ໋. ບ່າວຊີນະກະກຽມເຄື່ອງແຕ່ປີ ເບິ່ງແຕ່ມື້ສົງການພຸ້ນແຫຼະ ວ່າຊິໄດ້ໄປທຳງານນະ ວິດສົງການວ່າຊິໄດ້ໄປ ກະຍັງບໍ່ໄດ້ໄປເນາະ ຈົນມາຮອດມື້ນີ້ພີ່ນ້ອງ. ມື້ນີ້ນີ້ບໍ່ໝັ້ນໃຈຄືກັນວ່າຊິໄດ້ອອກໄປຫຼືບໍ່ໃດ໋ ເພາະວ່າຍັງລໍຖ້າ ອັນນີ້ຫົວໜ້ານ້ອງຊາຍເພິ່ນຊິມາເອົາແທ້ຫຼືບໍ່ໃດ໋ມື້ນີ້ເນາະ ກະຍັງບໍ່ໝັ້ນໃຈຄືກັນ. ຢູ່ກັບເຮືອນນີ້ກະຫຼາຍເດືອນແລ້ວ ຕັ້ງແຕ່ແມ່ຈາກໄປ ໄດ້ມາແຕ່ເດືອນ 1 ອັນນີ້ກະຮອດເດືອນ 5 ແລ້ວເດ້ທຸກຄົນ. ຢູ່ກັບບ້ານນີ້ກະ 5 ເດືອນແລ້ວເດ້ ບໍ່ໄດ້ໄປຫາເງິນຫາຄຳນີ້. ແຕ່ລະມື້ນີ້ກະມີແຕ່ເກັບຜັກ ຫາປູຫາປາຂາຍເນາະ ຊື້ແປ້ງນົວເກືອກິນ. ຈຸກແຮງພີ່ນ້ອງ ເຫັນບໍ່ ບາງມື້ນີ້ກະບໍ່ໄດ້ລົງຄລິບເດ້ ມື້ໜຶ່ງກະຄລິບໜຶ່ງ ສອງມື້ກະ ມື້ໜຶ່ງຄລິບໜຶ່ງ ອາທິດໜຶ່ງກະຄລິບໜຶ່ງ ເພາະວ່າເງື່ອນໄຂເຮົາບໍ່ພໍ ກະເລີຍລົງຄລິບບໍ່ສະໝ່ຳສະເໝີເນາະ. ຕັດສິນໃຈແຕ່ເດືອນກ່ອນລະ ມື້ວິດສົງການປີໃໝ່ລະ ວ່າຊິໄປຫາເຮັດວຽກຫາຮັບຈ້າງນະ. ບ່າວຊີກະໂທຫາໝູ່ຄູ່ເນາະ ຫຼືວ່າຕິດຕໍ່ທີມງານທີ່ເຄີຍເຮັດວຽກຜ່ານມາ ກະເຂົາວ່າບໍ່ມີວຽກໃຫ້ເຮັດ ແລ້ວກະເຂົາບອກໃຫ້ລໍຖ້ານະ ລໍຖ້າ 2-3 ມື້ 2-3 ມື້ນີ້ແຫຼະເຂົາວ່າ ຈົນວ່າຖ້າຈົນວ່າເຂົ້າເປັນເດືອນ ເດືອນປາຍ 2 ເດືອນແຫຼະ. ແລ້ວກະມື້ນີ້ກະຫາກະໄດ້ມີຄຳຕອບເນາະ ວ່າຊິໄດ້ໄປແທ້ຫຼືບໍ່ມື້ນີ້ເດ້. ລໍຖ້າຄຳຕອບນີ້ກະຫຼາຍຄຳຕອບລະ. ຝາກເປັນກຳລັງໃຈແດ່ເດີ FC ພີ່ນ້ອງເນາະ ເປັນກຳລັງໃຈໃຫ້ພໍ່ແດ່ ແລ້ວກະນ້ອງຊາຍເນາະ ເພິ່ນກະຢູ່ແຕ່ສອງຄົນນີ້ແຫຼະ ສາມກັບເຮົານະ. ຄັນເຮົາຊິໄດ້ໄປມື້ນີ້ ກະຄືວ່າເພິ່ນຢູ່ສອງຄົນເນາະ ພໍ່ກັບນ້ອງຊາຍ. ແຕ່ລະມື້ນີ້ເພິ່ນກະເມືອໄຮ່ເມືອສວນ ແລະ ປູກມັນ. ວ່າຊິ ໜຶ່ງມານີ້ກະ ບ່າວຊີກະ ກ່ອນຊິອອກໄປທຳງານນີ້ກະ ພີ່ນ້ອງກະເປັນກຳລັງໃຈໃຫ້ບ່າວຊີແດ່ເດີພີ່ນ້ອງເນາະ ພໍມີແຮງ ມີກຳລັງໃຈ ຊິສູ້ວຽກງານຕໍ່ເນາະ. ຊິໄປອັນນີ້ ຊິໄປເຮັດວຽກມື້ນີ້ນະ ບໍ່ຮູ້ວ່າເຮົາຊິໄປຈັກຄົນຈັກຄົນເນາະ ຄົນບ້ານເຮົາຊິໄປຈັກຄົນກະ ບ່າວຊີກະຍັງບໍ່ທັນຮູ້ເນາະ ສຸດແຕ່ນ້ອງຊາຍເພິ່ນເນາະ ເພິ່ນເປັນຜູ້ຫາກຳມະກອນນະ. ໄດ້ຍິນລາວໂທບອກມື້ຄືນ ໃຫ້ບ່າວຊີຫາກຳມະກອນເພີ່ມເຕີມອີກ ແຕ່ວ່າບ່າວຊີກະບໍ່ຮູ້ເດ້ ຈັກຊິອອກໄປຫາທາງໃດລະ. ຊ່ວງນີ້ກະໄວລຸ້ນໜຸ່ມສາວກະໄປຫາຮັບຈ້າງເບິດ ແລ້ວກະສ່ວນຫຼາຍນີ້ ຄົນບ້ານເຮົານີ້ກະບໍ່ຄ່ອຍຢູ່ບ້ານເດ້ ເຂົາຢູ່ໄຮ່ຢູ່ສວນນະ ສ່ວນນ້ອຍເຂົາຢູ່ບ້ານນະພີ່ນ້ອງ. ສ່ວນຫຼາຍນີ້ເຂົາໄປຫາຮັບຈ້າງເບິດແຫຼະ. ໂດຍເນາະ ກະ FC ພີ່ນ້ອງເນາະ ກະຮັບຊົມຄລິບນີ້ແລ້ວກະຢ່າລືມຝາກເປັນກຳລັງໃຈແດ່ເດີພີ່ນ້ອງເນາະ ເປັນກຳລັງໃຈໃຫ້ບ່າວຊີແດ່ເນາະ. ຜູ້ວ່າກຽມຊິອອກໄປມື້ນີ້ແຫຼະ ກຽມເຄື່ອງແຕ່ມື້ຄືນແຫຼະທຸກຄົນເອີຍ. ຕື່ນມາແຕ່ເຊົ້າຄິດຢາກໄປເຮັດວຽກນີ້ແຫຼະ ຫຼາຍເດືອນ ອັນນີ້ຫຼາຍວັນຫຼາຍເດືອນແຫຼະ ກຽມໄປນີ້ກະຍັງບໍ່ທັນໄດ້ໄປແຫຼະທຸກຄົນ. ກຽມເຄື່ອງນີ້ກະສາມສີ່ເທື່ອແຫຼະ ສຸດທ້າຍແລ້ວກະລົ້ມເຫຼວທຸກຢ່າງເນາະ. ວ່າຈຸດປະສົງມື້ນີ້ນີ້ກະຊິເບິ່ງຕົວຈິງອີກເທື່ອ ວ່າຊິໄດ້ໄປຫຼືບໍ່ໄດ໋ທຸກຄົນເນາະ. ຄັນໄດ້ໄປແລ້ວກະ ຝາກເປັນກຳລັງໃຈໃຫ້ບ່າວຊີແດ່ເດີພີ່ນ້ອງເນາະ. ຊິຕັດສິນໃຈອອກໄປຫາງານທຳນີ້ແຫຼະ ເພາະວ່າຢູ່ບ້ານນີ້ກະບໍ່ມີເງິນໃຊ້ກະຫຼາຍເດືອນແລ້ວທຸກຄົນ. ແຕ່ລະມື້ນີ້ກະຫາຜັກຫຍ້ານາງຂາຍ ຊື້ແປ້ງນົວເກືອ ຫາປູຫາປານີ້ແຫຼະ ກະບໍ່ກຸ້ມທຸກຄົນ. ກະເລີຍໜຶ່ງມາກະປູກມັນກະບໍ່ທັນໄດ້ແລ້ວແຫຼະທຸກຄົນ ຍັງຫຼາຍມື້ຊິແລ້ວ ເພາະວ່າເຮົາປູກແດ່ ແລ້ວກະເສຍຫຍ້າແດ່. ຖ້າປູກມັນນີ້ກະບໍ່ໄດ້ປູກປົກກະຕິນະທຸກຄົນ ເຫັນວ່າຝົນຕົກ ຝົນຟ້າອາກາດດີກະໄດ້ປູກ ຖ້າວ່າແດດອອກຫຼາຍນີ້ກະບໍ່ໄດ້ປູກ ມີແຕ່ວ່າເຮົາເສຍຫຍ້ານະ. ບໍ່ແມ່ນວ່າເຮົາຊິປູກແຕ່ລະມື້ນະ ຄັນເຮົາປູກແຕ່ລະມື້ນີ້ກະແລ້ວໄວຢູ່ດອກ. ອັນນີ້ເຮົາປູກຍາມຝົນຕົກເຮົາຈັ່ງປູກ ຕອນເຊົ້າເຮົາກະເສຍຫຍ້າ ຕອນແລງເຮົາກະປູກມັນ ບາງມື້ກະບໍ່ໄດ້ປູກ ມີແຕ່ເສຍຫຍ້າຢ່າງດຽວເນາະ. ເອົາເນາະ ຄລິບນີ້ກະບ່າວຊີກະໄດ້ອັບເດດສ່ຳນີ້ໄປກ່ອນພີ່ນ້ອງເນາະ. ຝາກເປັນກຳລັງໃຈນະເດີພີ່ນ້ອງເນາະ ທີ່ເຂົ້າມາຮັບຊົມຄລິບນີ້ເນາະ. ຮັກແພງແບ່ງປັນຄືເກົ່າ FC ພີ່ນ້ອງ ກັບມາແຕ່ເຮັດວຽກກະມາຖ່າຍຄລິບຄືເກົ່ານີ້ແຫຼະ. ຄິດຮອດຈອດເຖິງກະເບິ່ງຄລິບເກົ່າເຮົາແດ່ ມີຊ່ອງບ່າວຊີນີ້ກະກ່ຽວກັບ ວິຖີຊີວິດນີ້ແຫຼະ ຫາຢູ່ຫາກິນ ເຮັດຢູ່ເຮັດກິນ ແລ້ວກະຊີວິດປະຈຳວັນບ່າວສີແຕ່ລະມື້ເນາະ. ເອົາ ອັບເດດສ່ຳນີ້ໄປກ່ອນພີ່ນ້ອງ ບາຍບາຍ ເຈີກັນຄລິບຕໍ່ໄປ.